ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວສົດພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວພາກທ່ຽງປະຈຳວັນຈັນ ວັນທີ 29 ກັນຍາ 2025. ພົບກັບໂຄສົກພັດງາ ສຸທິພົງ ໃນການນຳສະເໜີຂ່າວພາກທ່ຽງໃນມື້ນີ້. ມີຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ. ເລີ່ມດ້ວຍຂ່າວທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເນັ້ນໜັກການສົ່ງເສີມຫຼັກການພົວພັນຫຼາຍຝ່າຍ ແລະ ຮຽກຮ້ອງໃຫ້ມີການສະໜັບສະໜູນທຸກປະເທດທີ່ຢູ່ໃນສະຖານະພາບພິເສດ ໃນໂອກາດທີ່ໄດ້ກ່າວປາໄສຕໍ່ກັບກອງປະຊຸມພາກອະພິປາຍທົ່ວໄປສະມັດຊາໃຫຍ່ອົງການສະຫະປະຊາຊາດສະໄໝທີ 80. ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມສະມັດຊາໃຫຍ່ອົງການສະຫະປະຊາຊາດສະໄໝທີ 80 ພາຍໃຕ້ຄຳຂວັນ ຮ່ວມກັນເພື່ອອະນາຄົດທີ່ດີ 80 ປີ ແລະ ໃນຕໍ່ໜ້າ ເພື່ອສັນຕິພາບ, ການພັດທະນາ ແລະ ສິດທິມະນຸດ ທີ່ຫ້ອງການໃຫຍ່ອົງການສະຫະປະຊາຊາດ ນະຄອນນິວຢອກ ສະຫະລັດອາເມລິກາ ໃນວັນທີ 27 ກັນຍາ 2025. ໃນການສະເໜີທັດສະນະຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານນາຍົກລັດຖະມົນຕີກໍໄດ້ຕີລາຄາສູງຕໍ່ວາລະຄົບຄະນະ 80 ປີຂອງການສ້າງຕັ້ງອົງການສະຫະປະຊາຊາດ, ຖືເປັນຂີດໝາຍອັນສຳຄັນທາງດ້ານປະຫວັດສາດ ແລະ ຍັງເປັນໂອກາດອັນດີໃຫ້ແກ່ບັນດາປະເທດສະມາຊິກສະຫະປະຊາຊາດ ໄດ້ລະນຶກເຖິງຄວາມມຸ່ງມາດປາດຖະໜາອັນແຮງກ້າຂອງວົງຄະນະຍາດສາກົນ ໃນການຊອກສະແຫວງຫາເສັ້ນທາງໃໝ່ໃນການປົກປັກຮັກສາສັນຕິພາບໂລກ ໂດຍຜ່ານການຮັບຮອງເອົາກົດບັດສະຫະປະຊາຊາດໃນປີ 1945 ເຊິ່ງໄດ້ກາຍເປັນຄຳພີຊີ້ນຳທາງໃຫ້ແກ່ວົງຄະນະຍາດສາກົນ ໃນການພົວພັນ ແລະ ຮ່ວມມືຫຼາຍຝ່າຍ. ທ່ານຍັງໄດ້ຢ້ຳຄືນເຖິງຄວາມສຳຄັນໃນການຍຶດໝັ້ນຕໍ່ບັນດາຫຼັກການພື້ນຖານຂອງກົດບັດສະຫະປະຊາຊາດ ເພື່ອສົ່ງເສີມສັນຕິພາບ, ສະຖຽນລະພາບ, ການພັດທະນາທີ່ມີຄວາມໝັ້ນຄົງ ແລະ ຍືນຍົງ, ທັງໄດ້ເນັ້ນເຖິງຄວາມຈຳເປັນໃນການແກ້ໄຂສິ່ງທ້າທາຍຂອງໂລກໂດຍສັນຕິ, ເປັນຕົ້ນແມ່ນຂໍ້ຂັດແຍ່ງ ແລະ ການປະທະກັນດ້ວຍກຳລັງ, ຄວາມບໍ່ເທົ່າທຽມກັນ ແລະ ການປ່ຽນແປງດິນຟ້າອາກາດ, ການຮ່ວມມືຢ່າງແໜ້ນແຟ້ນ ໂດຍມີສະຫະປະຊາຊາດເປັນແກນກາງ. ເຖິງແມ່ນວ່າໃນໄລຍະຜ່ານມາ, ໂລກຂອງພວກເຮົາໄດ້ປະເຊີນກັບສິ່ງທ້າທາຍທີ່ມີຄວາມສ່ຽງຫຼາຍຄັ້ງ ທີ່ອາດນຳໄປສູ່ຂອບເຫວແຫ່ງສົງຄາມທຳລາຍລ້າງຜານ, ແຕ່ຍ້ອນການເຊີດຊູກົນໄກການພົວພັນຮ່ວມມືແບບຫຼາຍຝ່າຍ ເພື່ອສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການພັດທະນາທີ່ຍືນຍົງ, ຈຶ່ງເຮັດໃຫ້ວົງຄະນະຍາດສາກົນພວກເຮົາສາມາດຜ່ານຜ່າອຸປະສັກ ແລະ ສິ່ງທ້າທາຍນານາປະການ ໂດຍຜ່ານການຮ່ວມກັນແກ້ໄຂບັນຫາດ້ວຍສັນຕິວິທີ, ເຮັດໃຫ້ມວນມະນຸດໄດ້ດຳລົງຊີວິດໃນສັນຕິພາບ, ສະຖຽນລະພາບ ແລະ ການພັດທະນາເປັນກ້າວໜ້າ. ສິ່ງດັ່ງກ່າວໄດ້ສະແດງໃຫ້ເຫັນເຖິງຜົນສຳເລັດອັນເປັນຮູບປະທຳຂອງອົງການສະຫະປະຊາຊາດໃນການປະຕິບັດພາລະບົດບາດ ໂດຍມີກົດບັດສະຫະປະຊາຊາດເປັນຄຳພີຊີ້ນຳທາງ. ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງການສະໜັບສະໜູນຕໍ່ຂໍ້ລິເລີ່ມເພື່ອການປະຕິຮູບພາຍຫຼັງ 80 ປີຂອງການສ້າງຕັ້ງອົງການສະຫະປະຊາຊາດຂອງທ່ານເລຂາທິການໃຫຍ່ ເພື່ອຮັດແໜ້ນບົດບາດຂອງອົງການສະຫະປະຊາຊາດໃຫ້ມີປະສິດທິພາບສູງຂຶ້ນ ແລະ ສາມາດຮັບມືກັບສິ່ງທ້າທາຍ, ລວມທັງຕອບສະໜອງຄວາມຮຽກຮ້ອງຕ້ອງການທາງດ້ານການພັດທະນາໃນຍຸກສະໄໝໃໝ່. ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງໃຫ້ປະຊາຄົມໂລກເພີ່ມທະວີການຊ່ວຍເຫຼືອແກ່ປະເທດທີ່ຢູ່ໃນສະຖານະພາບພິເສດ, ລວມທັງປະເທດດ້ອຍພັດທະນາ, ປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ ແລະ ປະເທດເກາະດອນນ້ອຍທີ່ກຳລັງພັດທະນາ. ທ່ານໄດ້ຢ້ຳຄືນເຖິງຄວາມໝາຍໝັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສືບຕໍ່ສຸມໃສ່ການຈັດຕັ້ງປະຕິບັດບັນດາເປົ້າໝາຍການພັດທະນາແບບຍືນຍົງ, ລວມທັງຍຸດທະສາດວ່າດ້ວຍການຂ້າມຜ່ານຢ່າງລົງລຽນ ເພື່ອກ້າວໄປສູ່ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2026. ສປປ ລາວ ເວລາໃດກໍໃຫ້ຄວາມສຳຄັນແກ່ການຮ່ວມມືກັບອົງການສະຫະປະຊາຊາດ ໃນຖານະເປັນປະເທດສະມາຊິກ. ການປະກອບສ່ວນດ້ານຕ່າງໆຕະຫຼອດໄລຍະຜ່ານມາ ກໍແມ່ນເພື່ອສະແດງໃຫ້ເຫັນເຖິງຄວາມໝາຍໝັ້ນອັນສະເໝີຕົ້ນສະເໝີປາຍ ໃນການຍົກສູງບົດບາດຂອງອົງການສະຫະປະຊາຊາດ ແລະ ກົດບັດສະຫະປະຊາຊາດ ຍັງສືບຕໍ່ເປັນຫຼັກການສາກົນທີ່ທຸກປະເທດສະມາຊິກຕ້ອງປະຕິບັດ ເພື່ອປະກອບສ່ວນເຂົ້າໃນການປົກປັກຮັກສາສັນຕິພາບໂລກ ແລະ ການສ້າງສະພາບແວດລ້ອມທີ່ເອື້ອອຳນວຍແກ່ການພັດທະນາແບບຍືນຍົງ. ຕະຫຼອດຫຼາຍທົດສະວັດທີ່ຜ່ານມາ, ການຮ່ວມມືລະຫວ່າງ ສປປ ລາວ ແລະ ອົງການສະຫະປະຊາຊາດ ແມ່ນໄດ້ຮັບການເສີມຂະຫຍາຍເປັນກ້າວໆມາ. ສປປ ລາວ ແລະ ອົງການສະຫະປະຊາຊາດ ໄດ້ປະກອບສ່ວນອັນສຳຄັນໃນວຽກງານພັດທະນາເສດຖະກິດສັງຄົມຢູ່ ສປປ ລາວ. ໃນປີ 2025 ນີ້ ແມ່ນຄົບຮອບ 70 ປີຂອງການເຂົ້າເປັນສະມາຊິກຂອງອົງການສະຫະປະຊາຊາດຂອງ ສປປ ລາວ. ສະນັ້ນ, ຂ້າພະເຈົ້າຂໍຖືໂອກາດນີ້ຢ້ຳຄືນຄວາມໝາຍໝັ້ນໃນການສືບຕໍ່ສະໜັບສະໜູນບັນດາຫຼັກການພື້ນຖານ ແລະ ເປົ້າໝາຍຂອງອົງການສະຫະປະຊາຊາດ ໃນຖານະເປັນປະເທດສະມາຊິກທີ່ຮັກຫອມ ແລະ ສົ່ງເສີມສັນຕິພາບ. ທ່ານ ສອນໄຊ ສີພັນດອນ ກໍໄດ້ຢ້ຳຄືນເຖິງທັດສະນະຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ບັນຫາປາແລັສຕິນ-ອິດສະຣາແອນ ໂດຍຮຽກຮ້ອງໃຫ້ທັງສອງຝ່າຍຫັນເຂົ້າສູ່ຂະບວນການແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີ ກໍຄືການແກ້ໄຂບັນຫາແບບສອງລັດ. ພ້ອມນັ້ນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ຮຽກຮ້ອງໃຫ້ຍົກເລີກການຂວ້ຳບາດທາງດ້ານເສດຖະກິດ ແລະ ການເງິນຕໍ່ສາທາລະນະລັດກູບາ, ພ້ອມທັງລຶບລາຍຊື່ປະເທດກູບາອອກຈາກບັນຊີປະເທດທີ່ສະໜັບສະໜູນການກໍ່ການຮ້າຍ ແລະ ຍົກເລີກບັນດາມາດຕະການບີບບັງຄັບຝ່າຍດຽວທັງໝົດຕໍ່ກັບບັນດາປະເທດເອກະລາດ. ໃນວັນດຽວກັນ, ທ່ານນາຍົກລັດຖະມົນຕີກໍໄດ້ສືບຕໍ່ນຳພາຄະນະເຂົ້າພົບປະກັບທ່ານ ອັນໂຕນິໂອ ກູເຕີເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ. ໃນໂອກາດດັ່ງກ່າວນີ້, ທັງສອງຝ່າຍກໍໄດ້ຕີລາຄາສູງຕໍ່ກັບການຮ່ວມມືທີ່ຍາວນານ ແລະ ເປັນຮູບປະທຳ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະປະຊາຊາດ ໃນຂົງເຂດບຸລິມະສິດ ເປັນຕົ້ນແມ່ນການຈັດຕັ້ງຜັນຂະຫຍາຍວາລະ 2030 ເພື່ອການພັດທະນາແບບຍືນຍົງ, ໂດຍສະເພາະແມ່ນເປົ້າໝາຍທີ 18 ຄືການແກ້ໄຂບັນຫາລະເບີດທີ່ບໍ່ທັນແຕກ ແລະ ອື່ນໆ. ໄປຕິດຕາມເບິ່ງຂ່າວກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ໄຂຂຶ້ນຢ່າງເປັນທາງການໃນເຊົ້າຂອງມື້ວັນທີ 29 ກັນຍາ 2025 ນີ້. ລາຍລະອຽດທີມຂ່າວເຮົາມີລາຍງານຈາກມິງແກ້ວ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມຂ່າວໂທລະພາບແຫ່ງຊາດຂອງພວກເຮົາໄດ້ມາລາຍງານຂ່າວຢູ່ທີ່ແຂວງຜົ້ງສາລີ, ເຊິ່ງເປັນການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກແຂວງຜົ້ງສາລີຄັ້ງທີ 12. ກອງປະຊຸມຄັ້ງນີ້ແມ່ນຈະໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ ແລະ ກຳນົດທິດທາງແຜນການໃນ 5 ປີຕໍ່ໜ້າ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຜົ້ງສາລີຄັ້ງທີ 12 ດຳເນີນພາຍໃຕ້ການເປັນປະທານຂອງສະຫາຍພົນຕີ ສົມພອນ ມິດຕະພອນ ຮັກສາການເລຂາຄະນະບໍລິຫານງານພັກແຂວງຜົ້ງສາລີ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ສີລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳວຽກງານຮອບດ້ານແຂວງຜົ້ງສາລີ, ມີບັນດາສະຫາຍຈາກສູນກາງ, ອະດີດການນຳຂອງແຂວງ, ພ້ອມດ້ວຍບັນດາສະຫາຍຜູ້ແທນສົມບູນທີ່ເປັນຕົວແທນສະມາຊິກພັກເຂົ້າຮ່ວມ 309 ສະຫາຍ, ຍິງ 41 ສະຫາຍ. ກອງປະຊຸມຄັ້ງນີ້ແມ່ນໄດ້ພ້ອມກັນຕີລາຄາຄືນການນຳພາຊີ້ນຳຂອງອົງຄະນະພັກແຂວງໃນໄລຍະຜ່ານມາ, ຕີລາຄາການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11, ຊອກໃຫ້ເຫັນດ້ານດີ, ດ້ານຕັ້ງໜ້າ, ຂໍ້ຄົງຄ້າງ. ຕະຫຼອດໄລຍະ 5 ປີຜ່ານມາ, ເຖິງແມ່ນວ່າຈະປະເຊີນສິ່ງທ້າທາຍຫຼາຍປະການ, ແຕ່ພາຍໃຕ້ການນຳພາຊີ້ນຳທີ່ເປັນເອກະພາບຂອງສູນກາງພັກ ແລະ ອົງຄະນະພັກແຂວງ, ພ້ອມດ້ວຍກຳລັງແຮງສັງລວມຈາກທຸກພາກສ່ວນ, ແຂວງຜົ້ງສາລີສາມາດບັນລຸຜົນສຳເລັດໂດຍພື້ນຖານ ແລະ ຮອບດ້ານ, ມີຄວາມສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມໜັກແໜ້ນ, ມີການເຕີບໂຕທາງດ້ານເສດຖະກິດ ແລະ ສາມາດຫຼຸດຜ່ອນຄວາມທຸກຍາກຢ່າງເປັນຮູບປະທຳ, ມີຄວາມສາມັກຄີປອງດອງທົ່ວປວງຊົນ, ຍົກລະດັບການນຳພາຂອງພັກ, ພະນັກງານ ແລະ ເປີດກວ້າງການພົວພັນຮ່ວມມືກັບຕ່າງປະເທດຢ່າງມີປະສິດທິຜົນ. ສະເພາະການພັດທະນາເສດຖະກິດສັງຄົມແມ່ນສຸມໃສ່ປະຕິບັດຕາມຫົກເປົ້າໝາຍ, 11 ວຽກຈຸດສຸມ, ເກົ້າແຜນການ ແລະ ຫົກທາງອອກ. ເສດຖະກິດຂອງແຂວງໄດ້ຂະຫຍາຍຕົວສະເລ່ຍ 6.46 ສ່ວນຮ້ອຍ, ລື່ນແຜນການ 9.86 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ 20,000 ກວ່າຕື້ກີບ, ລື່ນແຜນການ 101.92 ສ່ວນຮ້ອຍ, ລາຍໄດ້ຕໍ່ຫົວຄົນບັນລຸເກືອບ 40 ລ້ານກີບ. ຄຽງຄູ່ກັບຜົນດີດ້ານຕັ້ງໜ້າ ກໍຍັງມີຂໍ້ຄົງຄ້າງທີ່ຈະຕ້ອງໄດ້ພ້ອມກັນແກ້ໄຂ, ເປັນຕົ້ນບັນດາປາກົດການຫຍໍ້ທໍ້ທາງສັງຄົມ, ການປັບປຸງພື້ນຖານໂຄງລ່າງແມ່ນຍັງບໍ່ຕອບສະໜອງໄດ້ເຕັມສ່ວນ, ອັດຕາຄວາມທຸກຍາກຍັງສູງ, ການຄຸ້ມຄອງລັດໂດຍກົດໝາຍຍັງບໍ່ທັນເຂັ້ມງວດ, ຄວາມສາມາດນຳພາຂອງຮາກຖານພັກຈຳນວນໜຶ່ງຍັງຈຳກັດ ແລະ ບັນຫາອື່ນໆ. ສະນັ້ນ ເພື່ອປັບປຸງໃຫ້ມີການຫັນປ່ຽນທີ່ຕັ້ງໜ້າກວ່າເກົ່າ, ອົງຄະນະພັກແຂວງໄດ້ກຳນົດແຜນຈຸດສຸມໃນ 5 ປີຕໍ່ໜ້າ, ແຕ່ປີ 2026 ຫາປີ 2030 ພາຍໃຕ້ຄຳຂວັນ ເສີມຂະຫຍາຍມູນເຊື້ອປະຕິວັດ, ຍົກສູງຄວາມສາມາດຂອງອົງຄະນະພັກແຂວງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳພາແຂວງຜົ້ງສາລີຫຼຸດພົ້ນຈາກຄວາມດ້ອຍພັດທະນາເທື່ອລະກ້າວ, ສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ຮອບດ້ານ, ຮັບປະກັນການພັດທະນາຕາມທິດສີຂຽວ ແລະ ຍືນຍົງ, ໂດຍສຸມໃສ່ຍຸດທະສາດການພັດທະນາທີ່ມີຈຸດສຸມຄື ພັດທະນາສູ່ສີ່ຕະຫຼາດພາຍນອກ, ທ່ອງທ່ຽວສີ່ທາງອອກ ແລະ ການພັດທະນາຫ້າທ່າແຮງຂອງແຂວງ, ເຮັດໃຫ້ທົ່ວແຂວງສືບຕໍ່ມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຮຽບຮ້ອຍ, ສ້າງສະພາບແວດລ້ອມທີ່ເອື້ອອຳນວຍເພື່ອເປັນຖານຍູ້ແຮງການປົກປັກຮັກສາ ແລະ ສ້າງສາພັດທະນາແຂວງຜົ້ງສາລີ, ຫັນປ່ຽນໂຄງປະກອບເສດຖະກິດ, ສ້າງກຳລັງການຜະລິດໃໝ່ບົນພື້ນຖານການຫັນການຄຸ້ມຄອງລັດ, ຄຸ້ມຄອງສັງຄົມສູ່ທັນສະໄໝ ຕາມທິດລັດທີ່ປົກຄອງດ້ວຍກົດໝາຍຢ່າງເຂັ້ມງວດ, ແນໃສ່ເຮັດໃຫ້ເສດຖະກິດເອກະລາດເປັນເຈົ້າຕົນເອງ, ຍົກສູງຄວາມຮັບຮູ້ ແລະ ຄວາມຮັບຜິດຊອບຂອງຄະນະພັກແຕ່ລະຂັ້ນ, ເພີ່ມທະວີຄວາມສາມັກຄີປອງດອງຢ່າງເປັນປຶກແຜ່ນຂອງປະຊາຊົນບັນດາເຜົ່າ, ຂະຫຍາຍຖານລາຍຮັບພາຍໃນໃຫ້ກວ້າງຂວາງ ແລະ ໝັ້ນທ່ຽງ, ສູ້ຊົນເຮັດໃຫ້ເສດຖະກິດຂອງແຂວງຂະຫຍາຍຕົວໃນລະດັບ 5.5% ຕໍ່ປີຂຶ້ນໄປ, ສ້າງມູນຄ່າລວມຍອດຜະລິດຕະພັນພາຍໃນໃຫ້ໄດ້ 50,000 ກວ່າຕື້ກີບ, ລາຍໄດ້ຕໍ່ຫົວຄົນໃຫ້ໄດ້ຢ່າງໜ້ອຍ 65 ລ້ານກີບໃນປີ 2030, ຄຽງຄູ່ກັບການສ້າງຄວາມເຂັ້ມງວດໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍ ແລະ ລະບຽບການ, ພ້ອມທັງກຳນົດທິດທາງການພັດທະນາດ້ານອື່ນໆ ທີ່ຄະນະພັກ, ທຸກອົງການຈັດຕັ້ງ, ພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນລາວບັນດາເຜົ່າ ຈະໄດ້ພ້ອມກັນເພີ່ມຄວາມຮັບຜິດຊອບເຂົ້າໃນການຈັດຕັ້ງຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ທ່ານຜູ້ຊົມ, ກອງປະຊຸມຄັ້ງນີ້ຍັງຈະມີການປ່ອນບັດຄັດເລືອກເອົາຄະນະບໍລິຫານງານພັກຊຸດໃໝ່ ແລະ ຄັດເລືອກເອົາຜູ້ແທນສົມບູນທີ່ຈະເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ຍັງຈະໄດ້ຮັບຟັງການໂອ້ລົມຈາກກົມການເມືອງສູນກາງພັກ, ເຊິ່ງລາຍລະອຽດທີມຂ່າວຂອງພວກເຮົາຈະນຳສະເໜີໃນຂ່າວຕໍ່ໄປ. ສ່ວນທາງດ້ານແຂວງຄຳມ່ວນ, ມາຮອດປັດຈຸບັນນີ້ ບັນດາອະນຸກຳມະການດ້ານຕ່າງໆ ກໍໄດ້ມີການກຽມຄວາມພ້ອມຮອບດ້ານ ເພື່ອຮັບໃຊ້ໃຫ້ແກ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ທີ່ຈະໄຂຂຶ້ນໃນມໍ່ໆນີ້. ເພື່ອເຮັດໃຫ້ການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄຳມ່ວນຄັ້ງທີ 11 ໃຫ້ຮັບປະກັນຄວາມສະຫງົບເປັນລະບຽບຮຽບຮ້ອຍ ແລະ ສຳເລັດຕາມລະດັບຄາດໝາຍທີ່ວາງໄວ້, ບັນດາອະນຸກຳມະການແຕ່ລະຂະບວນການແມ່ນມີຄວາມພ້ອມທຸກດ້ານ, ໂດຍສະເພາະແມ່ນອະນຸກຳມະການປ້ອງກັນ ແມ່ນໄດ້ຈັດວາງກຳລັງປ້ອງກັນຢູ່ຕາມຈຸດຕ່າງໆທີ່ເປັນຈຸດຫຼໍ່ແຫຼມ, ໂດຍນຳໃຊ້ກຳລັງທັງໝົດ 1,000 ກວ່າສະຫາຍ, ໂດຍສະເພາະແມ່ນຢູ່ໃນຕົວເມືອງ. ເວົ້າແລ້ວ ພາຍຫຼັງໄດ້ຮັບການຊີ້ນຳຈາກຄະນະພັກ ຄະນະນຳແຂວງເນາະ, ພວກຂ້າພະເຈົ້າຄະນະຮັບຜິດຊອບກອງບັນຊາການ ປກສ ແຂວງ ກໍໄດ້ສ້າງແຜນແມ່ບົດໃນການກະກຽມໃຫ້ແກ່ວຽກງານປ້ອງກັນ. ໃນນັ້ນກະໄດ້ຜ່ານແຜນແມ່ບົດ ໂດຍໄດ້ເຊີນບັນດາ ປກສ 10 ຕົວເມືອງ ແລະ ບັນດາຫ້ອງອ້ອມຂ້າງກອງບັນຊາການ ປກສ ແຂວງ ມາຈັດຕັ້ງເຊື່ອມຊຶມເຜີຍແຜ່ກ່ຽວກັບແຜນແມ່ບົດ ກະກຽມໃຫ້ແກ່ວຽກງານປ້ອງກັນຢ່າງລະອຽດຖີ່ຖ້ວນ. ມາຮອດຕອນທ້າຍຂອງອາທິດຜ່ານມາ, ພວກເຮົາກໍໄດ້ຈັດຕັ້ງກອງປະຊຸມເຜີຍແຜ່ແຜນບັນຈຸກຳລັງ ແລະ ກໍມອບໝາຍໜ້າທີ່ໃຫ້ແກ່ກຳລັງປ້ອງກັນແຕ່ລະຈຸດ. ໃນນັ້ນ ພວກເຮົາໄດ້ເລັງໃສ່ເທດສະບານແຂວງຄຳມ່ວນ ໂດຍມີຈຸດສະຖານທີ່ຈັດຕັ້ງກອງປະຊຸມ, ສະຖານທີ່ພັກເຊົາຂອງການນຳຈາກສູນກາງ, ການນຳບັນດາເມືອງ ແລະ ບັນດາແຂກທີ່ມາຮ່ວມກອງປະຊຸມເນາະ, ສະຖານທີ່ຮັບປະທານອາຫານ ແລະ ກໍບັນດາຈຸດຫຼໍ່ແຫຼມຕ່າງໆ ທີ່ເຫັນວ່າມີຄວາມສ່ຽງທີ່ຈະເກີດຄວາມບໍ່ສະຫງົບ, ໂດຍສະເພາະແມ່ນສະຖານທີ່ຕະຫຼາດ, ສະຖານທີ່ຄິວລົດເມ, ບ່ອນໂຮງງານອຸດສາຫະກຳຕ່າງໆ, ພວກເຮົາໄດ້ຈັດສັນກຳລັງໃສ່ຢ່າງເຕັມທີ່ເນາະ. ໂດຍກຳລັງທີ່ເຂົ້າຮ່ວມປ້ອງກັນໃນຄັ້ງນີ້ກໍມີເກືອບ 1,000 ຄົນເນາະ, ກຳລັງໂດຍສະເພາະແມ່ນເທດສະບານເມືອງທ່າແຂກ, ເທດສະບານແຂວງຄຳມ່ວນ, ພວກເຮົາໄດ້ສຸມໃສ່ແຕ່ລະຈຸດ. ໂດຍສະເພາະກຳລັງພວກເຮົາໄດ້ເຂົ້າເລີ່ມແຕ່ວັນທີ 28 ເວລາ 9 ໂມງ, ພວກເຮົາໄດ້ໃຫ້ນ້ອງແຕ່ລະຈຸດເຂົ້າປະຈຳທີ່ ເພື່ອກະກຽມຄວາມພ້ອມໃຫ້ແກ່ວຽກງານປ້ອງກັນ. ນອກຈາກນັ້ນ, ພວກເຮົາກໍໄດ້ປະສານສົມທົບກັບບັນດາ ປກສ 10 ຕົວເມືອງ ໃຫ້ເອົາໃຈໃສ່ວຽກງານປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ໂດຍເລີ່ມຈາກຮາກຖານບ້ານເນາະ, ປກສ ກຸ່ມ ສຸມໃສ່ເຮັດໃຫ້ທົ່ວແຂວງຄຳມ່ວນມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ມາຮອດປັດຈຸບັນນີ້ຖືວ່າແຕ່ລະພາກສ່ວນກໍລາຍງານເຂົ້າມາວ່າພວກເຮົາມີຄວາມສະຫງົບ 100 ສ່ວນ 100. ສຳລັບອະນຸກຳມະການປະດັບປະດາ ແມ່ນໄດ້ສຳເລັດວຽກງານການປະດັບປະດາຫ້ອງປະຊຸມ, ຕິດຕັ້ງທຸງຊາດ, ທຸງພັກ, ປ້າຍຄຳຂວັນຕ່າງໆ. ພ້ອມນັ້ນ, ການນຳຂອງແຂວງກໍໄດ້ແນະນຳໃຫ້ຜູ້ປະກອບການນຳເອົາຜະລິດຕະພັນຕ່າງໆ ທີ່ຜະລິດຈາກປະຊາຊົນພາຍໃນແຂວງມາວາງສະແດງ, ໂດຍສະເພາະແມ່ນເຄື່ອງຫັດຖະກຳ, ຜົນຜະລິດກະສິກຳ ເພື່ອເປັນການຊຸກຍູ້ສົ່ງເສີມປະຊາຊົນພາຍໃນແຂວງຄຳມ່ວນ. ສຳລັບການປະດັບປະດານີ້ກະມາ ເຮົາເຮັດກະໄດ້ ມື້ນີ້ເປັນມື້ທີສາມ ເຈົ້າ ແລ້ວກະສຳເຮັດນີ້ແຫຼະ ແມ່ນຈະມີຢູ່ທາງເດີ່ນສະໂມສອນຫັ້ນ ແລ້ວກະພາຍໃນນີ້ ມາຮອດປັດຈຸບັນກະຖືວ່າສຳເລັດ 100 ເປີເຊັນ ແລະ ການປະດັບປະດາໃນຄັ້ງນີ້ແມ່ນຈະເນັ້ນໂດຍສະເພາະທິດຊີ້ນຳຂອງການນຳແຂວງ ເພິ່ນຢາກໃຫ້ເນັ້ນໜັກທາງດ້ານຜົນຜະລິດກະສິກຳຂອງປະຊາຊົນບັນດາເຜົ່າໃນແຂວງຄຳມ່ວນ ແລະ ວຽກຫັດຖະກຳ ກະຄືທີ່ເຫັນຢູ່ໃນນີ້ແຫຼະເນາະ. ເຈົ້າ ສ່ວນຫຼາຍນີ້ແມ່ນຈະເອົາຢູ່ພາຍໃນ 10 ໂຕເມືອງ ຈະບໍ່ແມ່ນເອົາມາບ່ອນອື່ນ ກວມເອົາຢູ່ 95 ເປີເຊັນ ນອກຈາກໂຕທີ່ວ່າຢາກເພີ່ມຄວາມງາມໃຫ້ສີສັນ ທີ່ແຂວງເຮົາບໍ່ມີ ແລະ ໄດ້ເອົາບ່ອນອື່ນມາ ແຕ່ສ່ວນຫຼາຍແມ່ນຈະເນັ້ນຂອງຄຳມ່ວນເນາະ ຄືທາງນີ້ກະແມ່ນຈະຈາກໜອງບົກ, ເຊບັ້ງໄຟ ແລະກະເມືອງທ່າແຂກ ຫັດຖະກຳພວກນີ້. ສ່ວນພືດພັນກະມີຈາກຄູນຄຳ, ຈາກເມືອງທ່າແຂກ, ໄຊບົວທອງ ກະຖືວ່າ 10 ເມືອງເກືອບເອົາມາຢູ່ໃນນີ້. ຖືວ່າພະຍາຍາມເກັບກຳຜະລິດຕະພັນຂອງປະຊາຊົນເນາະ ເພື່ອວ່າສົ່ງເສີມໃຫ້ ໜຶ່ງມາກະໃຫ້ເຂົາເຈົ້າໄດ້ຂາຍ. ສ່ວນວຽກງານປະດັບປະດາຕາມຕົວເມືອງ ກໍໄດ້ປະດັບປະດາຕາມເສັ້ນທາງຫຼັກໃນຕົວເມືອງ ແລະ ທາງຫຼວງ ໂດຍໄດ້ປະດັບທຸງຊາດ, ທຸງພັກ, ປ້າຍຄຳຂວັນຕ່າງໆ ເຮັດໃຫ້ເສັ້ນທາງ ແລະ ສະຖານທີ່ຕ່າງໆ ມີຄວາມສວຍງາມ ແລະ ເປັນລະບຽບຮຽບຮ້ອຍດີ. ຊຶ່ງອະນຸດັ່ງກ່າວນີ້ກໍມີຄວາມຮັບຜິດຊອບຫຼາຍຂະບວນການເນາະ ເປັນຕົ້ນກໍແມ່ນຂະບວນການກິລາ ພວກເຮົາກໍໄດ້ມີການຈັດການແຂ່ງຂັນຂີ່ລົດຖີບເພື່ອສຸຂະພາບ, ການແຂ່ງຂັນກິລາບານເຕະ, ກະຕໍ້ຫວາຍ ແລ້ວກະຕີບູນ ແລະ ບານສົ່ງ ແລ້ວກະສຸດທ້າຍນີ້ກະແມ່ນກິລາຕີດອກປີກໄກ່. ອັນນີ້ເປັນປະເພດກິລາເພື່ອຊົມເຊີຍຕໍ່ກອງປະຊຸມໃຫຍ່ຂອງພວກເຮົາເນາະ ແລະ ອັນທີສອງກະແມ່ນເອີ້ນວ່າຂະບວນການສິລະປະວັນນະຄະດີ. ພວກເຮົາກະມີການປະກວດເນາະ ສິລະປະວັນນະຄະດີພາຍໃນແຂວງຄຳມ່ວນຂອງພວກເຮົາ. ໃນຫັ້ນກະມີການປະກວດການເປົ່າແຄນເນາະ ແລ້ວກະມີການປະກວດໝໍລຳມະຫາໄຊເນາະ ແລະ ອັນພົ້ນເດັ່ນພວກເຮົາອີກອັນໜຶ່ງກະແມ່ນວ່າເລື່ອງຂະບວນການອະນາໄມທຳຄວາມສະອາດໃນຕົວເມືອງທ່າແຂກ ແລ້ວກະຕິດພັນກັບການປະດັບປະດາ ຕິດປ້າຍຄຳຂວັນ ຕິດທຸງຊາດ, ທຸງພັກ, ທຸງທິວເນາະ ຊຶ່ງອັນນີ້ພວກເຮົາກໍໄດ້ເຮັດຫຼາຍຂະບວນການໃນໄລຍະຜ່ານມາເນາະ ກະຊຶ່ງໃນຫັ້ນກະແມ່ນການປະກອບສ່ວນຂອງປະຊາຊົນຊາວເມືອງທ່າແຂກຂອງພວກເຮົາໃນຢ່າງເປັນຂະບວນຟົດຟື້ນ ເປັນຕົ້ນກະການອະນາໄມເກັບຂີ້ເຫຍື້ອ. ການອະນາໄມເກັບຂີ້ເຫຍື້ອ ພວກເຮົາກໍໄດ້ເອີ້ນວ່າສ້າງຂະບວນການ ເອີ້ນວ່າການນຳຂອງແຂວງ ບັນດາພະແນກການຕ່າງໆ ເອີ້ນວ່າເຮັດຂະບວນການຍ່າງເພື່ອສຸຂະພາບ ຕິດພັນກັບການອະນາໄມເກັບຂີ້ເຫຍື້ອໃນຕົວເມືອງທ່າແຂກ ແລະ ພ້ອມນັ້ນກໍໄດ້ມີການຕິດເນາະ ທຸງຊາດທຸງພັກຢູ່ຕາມແຄມທາງ ໂດຍສະເພາະກໍແມ່ນຢູ່ບັນດາເສົາໄຟຟ້າຕ່າງໆ ອັນນີ້ກໍເຮັດໄດ້ສວຍງາມຫຼາຍ ຊຶ່ງວ່າກໍໄດ້ໃຊ້ທຶນຈຳນວນຫຼວງຫຼາຍ ແລະ ທຶນດັ່ງກ່າວນີ້ກໍໄດ້ມາຈາກການປະກອບສ່ວນຂອງພໍ່ແມ່ປະຊາຊົນ ແລະ ກະການປະກອບສ່ວນຂອງບັນດາບໍລິສັດ ຫົວໜ່ວຍທຸລະກິດພາຍໃນແຂວງຄຳມ່ວນເຮົານີ້ແຫຼະ. ມາຮອດປັດຈຸບັນ, ອະນຸກຳມະການຂະບວນການຕ່າງໆ ໃນການຮັບໃຊ້ກອງປະຊຸມໃຫຍ່ອົງຄະນະພັກແຂວງຄຳມ່ວນ ຄັ້ງທີ 11 ແມ່ນສຳເລັດເປັນທີ່ຮຽບຮ້ອຍ ເຊັ່ນ ຂະບວນການແຂ່ງຂັນກິລາ, ສິລະປະ, ວັນນະຄະດີ, ຂະບວນການອະນາໄມ, ປະດັບປະດາຕາມຫົກເສັ້ນທາງຫຼັກໃນຕົວເມືອງ ແລະ ເສັ້ນທາງເຂົ້າຕົວເມືອງ, ເຮັດໃຫ້ເສັ້ນທາງ ແລະ ສະຖານທີ່ຕ່າງໆ ມີຄວາມເປັນລະບຽບຮຽບຮ້ອຍ ແລະ ສະອາດຈົບງາມ. ຂ່າວພາກນີ້ຂໍຂອບໃຈກັບທາງກົມສື່ສານ ກະຊວງປ້ອງກັນຄວາມສະຫງົບ ທີ່ສະໜອງອຸປະກອນການສື່ສານເຂົ້າໃນການອອກອາກາດຂ່າວສົດຂອງທາງໂທລະພາບແຫ່ງຊາດ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນ ຈະໃຫ້ບັນດາທ່ານໄປຕິດຕາມຊົມການລາຍງານຂ່າວຕ່າງປະເທດ.